ວງສາລະວັນ, ເຊິ່ງທາງດ້ານສ່ວຍສາອາກອນແຂວງສາລະວັນໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ເຊິ່ງໃນປີຜ່ານມາ ສ່ວຍສາອາກອນແຂວງສາມາດຈັດເກັບລາຍຮັບໄດ້ 223.31 ຕື້ກີບ, ລື່ນແຜນ 24.5 ສ່ວນຮ້ອຍ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງປະຊຸມພະແນກການເງິນແຂວງ ໂດຍການເປັນປະທານຂອງທ່ານ ເພັດສົມພູ ດວງບຸດດາ ຫົວໜ້າສ່ວຍສາອາກອນປະຈຳແຂວງສາລະວັນ, ເຂົ້າຮ່ວມໂດຍທ່ານ ພອນປະເສີດ ລາຊະໂພ ຫົວໜ້າພະແນກການເງິນແຂວງ, ມີຄະນະສ່ວຍສາອາກອນປະຈຳແຂວງ, ຫົວໜ້າສ່ວຍສາອາກອນປະຈຳເມືອງແປດຕົວເມືອງ, ຫົວໜ້າຂະແໜງ, ຮອງຂະແໜງ ແລະ ພະນັກງານສ່ວຍສາອາກອນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຕີລາຄາການຈັດຕັ້ງປະຕິບັດວຽກງານສ່ວຍສາອາກອນປະຈຳແຂວງ 2025 ໃນໄລຍະຜ່ານມາ, ຄະນະສ່ວຍສາອາກອນໄດ້ເອົາໃຈໃສ່ຕໍ່ການສຶກສາອົບຮົມການເມືອງ, ນຳພາແນວຄິດໃຫ້ພະນັກງານສະມາຊິກພັກ, ພະນັກງານລັດຖະກອນ ເຊື່ອມຊຶມເອກະສານສຳຄັນຕ່າງໆເປັນປົກກະຕິ ແລະ ຂຸ້ນຂ້ຽວ. ໃນປີ 2025 ສ່ວຍສາອາກອນປະຈຳແຂວງສາລະວັນ ສາມາດເກັບລາຍຮັບໄດ້ທັງໝົດ 233.31 ຕື້ກີບ, ເທົ່າກັບ 124.05 ສ່ວນຮ້ອຍ, ລື່ນແຜນການ 24.05 ສ່ວນຮ້ອຍ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 45 ສ່ວນຮ້ອຍ. ໃນນັ້ນ, ຂັ້ນແຂວງຈັດເກັບໄດ້ 154.95 ຕື້ກີບ, ເທົ່າກັບ 127.72 ສ່ວນຮ້ອຍ ແລະ ຂັ້ນເມືອງຈັດເກັບໄດ້ 78.36 ຕື້ກີບ, ເທົ່າກັບ 117.38 ສ່ວນຮ້ອຍຂອງແຜນການປີ. ປະຕິບັດວຽກງານວິຊາສະເພາະໃນການຄຸ້ມຄອງຫົວໜ່ວຍວິສາຫະກິດ ແລະ ການແຈ້ງມອບ, ມີຫົວໜ່ວຍຄຸ້ມຄອງທັງໝົດ 5,239 ຫົວໜ່ວຍ, ຢຸດເຊົາ 1,267 ຫົວໜ່ວຍ, ຍັງເຄື່ອນໄຫວຕົວຈິງ 3,972 ຫົວໜ່ວຍ. ໃນນັ້ນ, ຂັ້ນແຂວງຄຸ້ມຄອງ 817 ຫົວໜ່ວຍ, ຂະແໜງການຄ້າ 391 ຫົວໜ່ວຍ, ຂະແໜງການຜະລິດ 222 ຫົວໜ່ວຍ ແລະ ຂະແໜງການບໍລິການ 204 ຫົວໜ່ວຍ, ຂັ້ນເມືອງຄຸ້ມຄອງ 3,155 ຫົວໜ່ວຍ, ຂະແໜງການຄ້າ 1,651 ຫົວໜ່ວຍ, ຂະແໜງການຜະລິດ 343 ຫົວໜ່ວຍ ແລະ ຂະແໜງການບໍລິການ 515 ຫົວໜ່ວຍ. ວຽກງານຫັນເປັນທັນສະໄໝ ແລະ ການນຳໃຊ້ລະບົບແທັກລິສ ແລະ ລະບົບ LTMS ຄື ຫົວໜ່ວຍທີ່ສະໝັກແຈ້ງມອບດ້ວຍຕົນເອງທັງໝົດມີ 1,706 ຫົວໜ່ວຍ, ໃນນັ້ນຂັ້ນແຂວງມີ 778 ຫົວໜ່ວຍ ແລະ ຂັ້ນເມືອງ 928 ຫົວໜ່ວຍ. ຄ່າທຳນຽມທາງຈັດຕັ້ງປະຕິບັດເກັບລາຍຮັບໄດ້ 1.41 ຕື້ກີບ, ເທົ່າກັບ 111.80 ສ່ວນຮ້ອຍຂອງແຜນການປີ, ລື່ນແຜນ 11.80 ສ່ວນຮ້ອຍ. ວຽກອາກອນທີ່ດິນສາມາດເອົາຂໍ້ມູນທີ່ດິນເຂົ້າລະບົບແທັກລິສຈຳນວນ 160,872 ຕອນ ແລະ ສາມາດປັກໝຸດໃນລະບົບ LTMS ຈຳນວນ 83,836 ຕອນ, ເທົ່າກັບ 52.11 ສ່ວນຮ້ອຍຂອງຂໍ້ມູນທີ່ຢູ່ໃນລະບົບແທັກລິສ. ຈາກນັ້ນໃນພິທີຍັງໄດ້ມອບໃບຍ້ອງຍໍໃຫ້ພະນັກງານສ່ວຍສາອາກອນ ຜູ້ທີ່ມີຜົນງານດີເດັ່ນໃນການຈັດຕັ້ງປະຕິບັດວຽກງານ ແລະ ມອບອຸປະກອນເຄື່ອງໃຊ້ຫ້ອງການ, ຫຼຽນກາ, ກາໝາຍປີການໃຫ້ບັນດາເມືອງຕື່ມອີກ.